ມື້ນີ້ພໍ່ຄ້າຊິພາ FC ໄປເບິ່ງພະຍານາກໃຫຍ່. ອັນນີ້ແມ່ນດິນຈັດສັນ. ໂອ້ ຄ່ອຍໄປຄ່ອຍມາເດີພີ່ນ້ອງເດີ, ທາງດີລະຈະຂີ່ໄວ. ເບິ່ງຄວາມປອດໄພໄວ້ກ່ອນ. ຈາກຫຼາຍປີກ່ອນ ເສັ້ນທາງເສັ້ນນີ້ຈະເປັນເສັ້ນທາງດິນແດງ ມີຂີ້ຕົມຂີ້ຝຸ່ນຍາມແລ້ງ. ນະປັດຈຸບັນນີ້ມີການພັດທະນາຖະໜົນຫົນທາງລາດຢາງງາມດີ. ຈັ່ງໃດກະຢ່າພີ່ນ້ອງ, ທາງດີກໍໃຫ້ຄ່ອຍໄປຄ່ອຍມາ. ຫຼັງຈາກຖະໜົນຫົນທາງທີ່ດີຂຶ້ນ, ການຄ້າການຂາຍ, ການໃຊ້ຊີວິດຂອງຄົນໃນຂົງເຂດນີ້ກໍຈະດີຂຶ້ນຄືກັນພີ່ນ້ອງ. ອັນນີ້ແມ່ນທາງເຂົ້າໄປທາງບ້ານທ່ານາກ ເມືອງໄຊທານີ ນະຄອນຫຼວງວຽງຈັນ, ເປັນບ້ານຂອງພໍ່ຄ້ານັ້ນເອງພີ່ນ້ອງເຮົາ. ຂ້າງໜ້າທີ່ເຫັນປ້າຍສີແດງແມ່ນຮ້ານອັດດິນບລັອກເນາະ, ຈຳໜ່າຍຂາຍດິນບລັອກ, ຈຳໜ່າຍສົ່ງດິນບລັອກໃຫ້ພໍ່ຄ້າເນາະ. ເຂົ້າມານີ້ກໍຈະເປັນທາງເຂົ້າວັດປ່າບ້ານທ່ານາກເນາະ ທີ່ກຳລັງກໍ່ສ້າງພະຍານາກໃຫຍ່. ທາງເຂົ້າມານີ້ຈະມີໜອງນ້ຳໃຫຍ່ໆຢູ່ນີ້ ເປັນໜອງດັ້ງເດີມ. ພີ່ນ້ອງຜູ້ໃດທີ່ສົນໃຈຢາກເປັນເຈົ້າມູນສັດທາ ປະກອບສ່ວນໃນການສ້າງສາວັດວາພະພຸດທະສາສະໜາ ກໍເຊີນເຂົ້າມາທ່ຽວຫຼິ້ນທ່ຽວຊົມນຳກັນໄດ້ພີ່ນ້ອງເຮົາ. ນີ້ຈະເປັນວັດປ່າບ້ານທ່ານາກ ເຫັນບໍ່? ເປັນພະຍານາກໃຫຍ່ທີ່ລອຍຂຶ້ນມາຈາກໜອງໃຫຍ່ໆນັ້ນ. ມີຈັກສຽນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສຽນເດີພີ່ນ້ອງ. ທີ່ເວົ້າມາເຈັດສຽນນັ້ນເວົ້າຜິດ, ມີ 11 ສຽນພີ່ນ້ອງເຮົາເນາະ. ນອກຈາກການກໍ່ສ້າງພະຍານາກໃຫຍ່ແລ້ວ, ທາງວັດເພິ່ນກໍຍັງກຽມໃນການກໍ່ສ້າງອາຮາມໃຫຍ່ ເພື່ອໄວ້ເປັນບ່ອນເຕົ້າໂຮມຂອງພີ່ນ້ອງທີ່ມາແຕ່ໃກ້ ແລະ ໄກ ທີ່ມີຈິດໃຈເຫຼື້ອມໃສໃນສັດທາສ້າງວັດວາອາຮາມນຳກັນ. ຕອນນີ້ຫາກໍໄດ້ຖົມດິນເຂົ້າ ເພື່ອເພິ່ນຈະເຮັດອາຮາມໃຫຍ່ແທນອາຮາມເກົ່າທີ່ເຮົາເຫັນນັ້ນ. ເຫັນບໍ່? ວິວດີຂະໜາດພີ່ນ້ອງເຮົາ. ຊ່ວງນີ້ວິວດີ ແນມໄປເຫັນທ່ານປູ່ພະຍານາກໃຫຍ່ໆ. ຂ້າກະຊື້ນ້ຳເຢັນມາເປັນກຳລັງໃຈໃຫ້ກັບນາຍຊ່າງຜູ້ປັ້ນຂີ້ຫຼໍ່ເກັດ ເຮັດພະຍານາກໃຫ້ສຳເລັດ. ເຫັນບໍ່? ໃນບໍລິເວນວັດນີ້ກໍຈະຮົ່ມເຢັນດ້ວຍຕົ້ນໄມ້ຫຼາຍ ເປັນຕົ້ນໄມ້ຈິກ ໄມ້ຮັງ ໄມ້ຕິ້ວ ສະຝາງ ພີ່ນ້ອງເຮົາ. ຍ່າງມາຮອດນີ້ກໍຈະເປັນກຸຕິຂອງທ່ານອາຈານພອນໄຊ ພີ່ນ້ອງ. ເພິ່ນໂທຫາບອກວ່າມາເບິ່ງກຸຕິໃຫ້ແດ່ ເນື່ອງຈາກວ່າມັນດົນແລ້ວ ຊຸດໂຊມຫຼາຍ. ເພິ່ນບອກວ່າຕ້ອງການຮື້ຫຼັງຄາກຸຕິໃໝ່ເພື່ອໃສ່ເຫຼັກ ເພາະວ່າກຸຕິເກົ່ານີ້ມັນຊຸດໂຊມຫຼາຍແລ້ວ ຈະຫັກທັບຫົວແລ້ວລາວວ່າ. ດຽວຈະໃຫ້ເບິ່ງພາບຄ່າວໆເດີ. ສຳລັບຜູ້ໃດທີ່ເຫັນຄລິບນີ້ແລ້ວ ຢາກປະກອບສ່ວນໃນການແຜ່ປັດຈຸປັດໄຈ ຕົ້ນກະເດີໄວໆນີ້ ທາງພະອາຈານພອນໄຊເພິ່ນຈະໄດ້ຮື້ຫຼັງຄາກຸຕິໃໝ່ ເພື່ອເຮັດໃຫ້ມັນໄດ້ມາດຕະຖານດີ ບໍ່ຮົ່ວບໍ່ຊຶມຈັ່ງຊີ້ ໃສ່ເຫຼັກໃສ່ກະເບື້ອງໃໝ່ ພີ່ນ້ອງເຮົາ. ເພາະວ່າກຸຕິເກົ່ານີ້ເພິ່ນໃຊ້ໄມ້ຮອງຮັບກະເບື້ອງມາຫຼາຍປີແລ້ວ ປວກກໍກິນໝົດແລ້ວ. ເພິ່ນບອກວ່າຂໍແຜ່ປັດຈຸປັດໄຈນຳພີ່ນ້ອງຜູ້ຢູ່ໃກ້ຢູ່ໄກ ປະກອບສ່ວນນຳກັນເດີ. ເອົາ ໄປຊົມພາບມຸມສູງນຳກັນບາດນີ້.